ຄົບເບິດ. ໂອ້ຍ ນີ້ແຫຼະ ເພິ່ນມາ ມີຄົບເບິດຢູ່ໃນຖາດດຽວ ມາເຖິງອັນນ່າ ວັດອະໄລນີ້ ມີຫຍັງກໍ ມີຫຍັງແດ່ ອະທິບາຍ. ມີກະຈຽບ ຜັກອີ່ຕູ່ ບົວລະພາ ໝາກພິກ ໂອ້ ສາມ ໝາກເລັ່ນນ້ອຍ ນ້ອຍໆ ໝາກເລັ່ນ ໝາກເລັ່ນນ້ອຍອີກ ໂອ້ ຜັກບົ້ງແດງ. ອັນຍັງບໍ່ສວຍຫວາ ໄປປູກນີ້ກໍໄດ້. ໂອ້ຍ ມັນຊິໄປສວຍ ຈັກແລ້ວ ລາງເທື່ອມັນໝົດຍາມ. ອັນໃດ? ບໍ່ ເບ້ຍນີ້ນາ. ເອີ ເດືອນ 9 ເດືອນ 9 ພຸ້ນບໍ? ໂອ້ ເດືອນໃດກໍປູກໄດ້. ໂອເຄ ປູກໃສ່ກຣີນເຮົາສ໌ມັນແຮງດີ. ໂອ້ ໂອເຄ ອັນນັ້ນຕົ້ນຫຍັງເຈົ້າ ໝາກເຜັດຫວາ? ຕົ້ນໝາກເຜັດອັນນີ້ ມັນມີທຸກຢ່າງເປັນຫຍັງຫວາ? ມີໝາກພິກຂຽວແດ່ ໝາກພິກຂາວແດ່ ຄົນລະຂ້າງ ຂ້າງລະສາມຕົ້ນ. ຢ່າ ເອົາໄປປູກໄວ້ແລ້ວຈັ່ງໃດ ມັນອັນຍາມມັນໝົດແລ້ວ ມັນກໍໝົດເລີຍເນາະ. ອັນນັ້ນໝາກເຜັດຫັ້ນນະ ບັດມັນເຜັດ ບັດນີ້ຫາເລາະຊື້ແລ້ວ ຄົນນັ້ນບໍ່ມີໝາກເຜັດຫັ້ນນະ ຍາມໜາວມັນບໍ່ມີຫັ້ນນະ. ເຮົາປູກ ຄັນເຮົາມີກຣີນເຮົາສ໌ ເຮົາຈະ ປູກໃສ່ກຣີນເຮົາສ໌ເນາະ. ງາມດອກ ອັນນີ້ກໍງາມໆ ອັນນີ້ກໍໄດ້ ງາມ ງາມຫຼາຍ. ອັນນີ້ຄືຊິແມ່ນຜັກສະຫຼັດເນາະ ຄືຊິແມ່ນຜັກສະຫຼັດຫວາ? ແມ່ນ ເອີ ຜັກສະຫຼັດນັ້ນແຫຼະ ຜັກສະຫຼັດ. ໂອ້ຍ ຈະແມ່ນງາມເດ້ ອອນຊອນ. ຄັນຊິວ່າມີຄວາມສຸກເດ້ ຜູ້ໃດເພິ່ນອັນນັ້ນປູກຜັກປູກຫຍ້ານີ້ ຊົມມັນ ໄດ້ກິນນຳອັນນີ້ແຫຼະ. ອັນນີ້ຄືຊິແມ່ນໝາກເຂືອຢູ່ນີ້ນີ້. ເອີ ມີໝາກເຂືອໜ່ວຍນ້ອຍໆ ຍາວຂະໜາດນີ້ ແຕ່ສີຂຽວມັນກອບໆ. ໂອ້ ແມ່ນຫວາ? ເອີ ໝາກເຂືອກອບ ໝາກເຂືອອັນນັ້ນ ອັນເລັບມືນາງຫັ້ນເດ້. ໂອ້ ຫຼາຍຊະນິດເນາະ. ເທົ່າໃດກໍນີ້? ອັນ 8 ດອນ 8 ດອນ. ເອີ ນີ້ ໂຮ ນີ້ ໂຕນີ້ເທົ່າໃດນີ້? 8 ດອນ ໂຮຕິງນີ້ນະ ໂຮຕິງ. ອໍ ເຈົ້າວ່າຈະມີໝາກຫຍັງກໍນັ້ນ ອັນ ຈຽບຢູ່ທາງໜ້າ. ເບິ່ງ ອັນນີ້ກະ ໂອ້ຍ ລູກສາວ ລູກສາວເຈົ້າ ລູກສາວຫຼ້າເປື້ອນຂະໜາດ ລູກສາວຫຼ້າ. ຄືຊິສະໜຸກເນາະ ເກີດມາເປັນອັນໝາເຈົ້າ ນອນ ນີ້ ນີ້ ມີໝົດເຈົ້າກໍໄດ້. ເອີ ແມ່ນໃຜຢາກເອົາໄປປູກເດີນີ້ເດີ. ນີ້ກໍງາມໆ ນີ້ກໍໄດ້ so beautiful ງາມຫຼາຍ ດອກເສດຖີ. ອັນນີ້ອັນນັ້ນທາງເຂົ້າເລີຍຕົວນີ້ເດີ right from the entrance. Hello ສະບາຍດີ. More plants. Marigold, yes. Yeah. ອັນນີ້ເປັນໝາກ You guys already have the fruit right here. Oh, wow.